ສະບາຍດີທຸກຄົນ, ບໍ່ໄດ້ເທຣດມາກະຫຼາຍມື້ແລ້ວເນາະ, ສາມມື້ແລ້ວທີ່ຕຸ້ຍບໍ່ໄດ້ເທຣດ ແລ້ວກະບໍ່ໄດ້ເອົາຄລິບເທຣດໃຫ້ກັບທຸກຄົນໄດ້ເບິ່ງເປັນແນວທາງ ຫຼືວ່າເປັນກໍລະນີໃນການສຶກສາ. ຖືວ່າຕຸ້ຍຫາກະມີເວລາໃນມື້ນີ້ເນາະ, ແຕ່ວ່າຈະມາເທຣດ ແລ້ວກະຈະມາເຮັດຄລິບອະທິບາຍເຖິງເທັກນິກ ແລະ ວິທີການເທຣດຂອງຕຸ້ຍ ໃຫ້ FC ໃຫ້ຫຼາຍໆຄົນທີ່ຕິດຕາມທາງທຸກຊ່ອງທາງຂອງຕຸ້ຍເນາະ ໄດ້ໃຫ້ເບິ່ງເປັນກໍລະນີສຶກສາ ແລະ ກະນຳເອົາໄປປະຍຸກໃຊ້ເປັນເທັກນິກຂອງຕົວເອງໄດ້. ມື້ນີ້ຕຸ້ຍກະເທຣດໄປຊ່ວງໜຶ່ງເນາະ, ໃນຊ່ວງ 9 ໂມງກະໄດ້ມາຢູ່ທີ່ 11 ເນາະ, ກະມີພາດແດ່ເນາະ. ມີພາດແດ່ ແຕ່ວ່າສຸດທ້າຍກະກັບມາມີກຳໄລຢູ່ 11.96 USDT. ກະເລີຍວ່າຈະມາເກັບກຳໄລເພີ່ມອີກຮອບເດິກ, ຈະມາເກັບກຳໄລເພີ່ມອີກຮອບເດິກເນາະ. ມາເບິ່ງກັນວ່າຈະໄດ້ບໍ່, ຕຸ້ຍຈະໄດ້ບໍ່ເນາະ. ຖ້າຫາກວ່າກຣາຟມັນບໍ່ສະວິງ ເປັນແບບນີ້ນີ້ ກະມີໂອກາດຈະໄດ້ກຳໄລຢູ່ໄດ໋. ແຕ່ຕຸ້ຍຈະເນັ້ນກໍຄືເກົ່າ ກໍຄືຈະເນັ້ນໃນການບໍລິຫານຄວາມສ່ຽງເອົາ. ໃນເລື່ອງຂອງເທັກນິກນີ້ຈະບໍ່ປານໃດ, ແຕ່ວ່າຕຸ້ຍຈະໄປທາງດ້ານຂອງການບໍລິຫານຄວາມສ່ຽງໃນການບໍລິຫານເງິນ, ບໍລິຫານພອດທີ່ເອົາມາເທຣດເສຍເປັນສ່ວນຫຼາຍ. ສຳລັບເທັກນິກແນ່ນອນຢູ່ແລ້ວເນາະ, ມັນບໍ່ມີຄຳວ່າ 100% ຢູ່ແລ້ວ. ສະນັ້ນກໍເລີຍວ່າມາໂຟກັສໃນເລື່ອງຂອງການບໍລິຫານຄວາມສ່ຽງເອົາ. ໂອເຄ ມາ ດຽວຈະມາເບິ່ງຮູບແບບ ຫຼືວ່າພຶດຕິກຳຂອງຕະຫຼາດກ່ອນເລີຍ ບໍ່ຍາກ. ອັນດັບແລກຈະຕີຖານແນວຮັບແນວຕ້ານ ຕີກອບລາຄາໄວ້ເລີຍເນາະ, ຕີຖານຕີກອບລາຄາໄວ້ເລີຍ. ໃນຈຸດໃດທີ່ມັນມີການຜັກດັນລາຄາຂຶ້ນໄປ ຫຼືຊ່ວງໃດທີ່ມີການກົດດັນລາຄາລົງມາ ກໍຈະໃຫ້ຮູ້ ແລ້ວກະວິເຄາະສັງເກດເບິ່ງແທ່ງທຽນໄປນຳ. ມາໃນຮອບນີ້ເນາະ ກໍຖືວ່າຕຸ້ຍເອົາງົບມາທີ່ 341 USDT ເນາະ. ຕ້ອງການກຳໄລກໍຄືມື້ນີ້ເອົາບໍ່ຫຼາຍ ເພາະວ່າຕຸ້ຍກໍບໍ່ໄດ້ເທຣດມາຫຼາຍມື້ແດ່ ອາດຈະເຂົ້າຕະຫຼາດບໍ່ຄ່ອຍດີປານໃດ ເພາະວ່າເຮົາຫ່າງຫາຍຈາກການເທຣດໄປຫຼາຍມື້ເນາະ. ເວລາທີ່ເຮົາກັບມາເທຣດປຶບ ມັນຈະເຫັນວ່າຄວາມຮູ້ສຶກ ຫຼືວ່າການວິເຄາະຂອງເຮົານີ້ ມັນຈະບໍ່ຄ່ອຍສະຖຽນປານໃດ. ດຽວມື້ນີ້ຕຸ້ຍຈະເອົາກຳໄລສັກ 50 ດອນໃນມື້ນີ້ ຫຼືວ່າເອົາເພີ່ມອີກປະມານ 40 USDT ນັ້ນເອງ. ໂອເຄ ໄມ້ແລກໄປຢູ່ທີ່ 10 USDT ເລີຍເນາະ, ໄມ້ແລກໄປທີ່ 10 USDT ເລີຍ. ກໍຄືຕຸ້ຍຈະບໍລິຫານໃຫ້ໄດ້ຢູ່ຫ້າໄມ້ ໃຫ້ໄດ້ຢູ່ຫ້າໄມ້ທຸກຄົນ ໃນການດຳເນີນຂອງຂ້ອຍ. ຖ້າຫາກວ່າບໍ່ພາດເກີນຫ້າໄມ້ນີ້ ທຳກຳໄລຈາກຕະຫຼາດໄດ້ແນ່ນອນ. ໄມ້ນີ້ບໍ່ຫຍັງຫຼາຍ ຕາມໄປທີ່ຝັ່ງຂາຍກ່ອນ. ເຊິ່ງເປັນຫຍັງຈຶ່ງວ່າຂາຍ ທັງທີ່ແຮງຊື້ໃນສາມແທ່ງກ່ອນໜ້ານີ້ມັນເຂົ້າມາຫຼາຍ. ອັນນີ້ດຽວເບິ່ງນະ ດຽວຕຸ້ຍຈະມາອະທິບາຍສາເຫດ ແລະ ປັດໄຈທີ່ຕຸ້ຍຂາຍໄດ້. ຕຸ້ຍມາສັງເກດເບິ່ງອະດີດຂອງມັນ, ອະດີດຂອງມັນກໍຄືມັນເຄີຍຫຼິ້ນມາສາມຂຽວ ແລ້ວມັນພັກໂຕແດງ ເຫັນບໍ່? ໃນອະດີດໃນຈຸດໃກ້ໆນີ້ ມັນເຄີຍຫຼິ້ນມາສາມຂຽວ ແລ້ວພັກໂຕແດງ. ສະນັ້ນໃນຈຸດນີ້ຕຸ້ຍກໍເລີຍວ່າຕາມຂາຍລົງມາ ເພາະວ່າຄິດວ່າກຣາຟມັນຈະຫຼິ້ນໃນສາມຂຽວ ແລ້ວພັກໂຕແດງນະ. ແຕ່ວ່າໂອເຄ ບໍ່ເປັນຫຍັງ ໄມ້ແລກຖືວ່າພາດໄປນະ, ພາດໄປກໍປັບເງິນ ປັບເງິນໄປກັນຕໍ່. ເອົາ ດຽວນີ້ຈະໄປຢູ່ທີ່ 20 USDT ມາເບິ່ງນະວ່າຈະໄດ້ກຳໄລບໍ່. ໂອເຄ ປ່ຽນຝັ່ງ ເອົາ ດຽວນີ້ໄປທີ່ຝັ່ງຊື້ເນາະ, ກໍຄືເບິ່ງລະ ແທ່ງທຽນກັບອິນດິເຄເຕີນີ້ຄ່ອນຂ້າງຈະໃກ້ໆກັນ ຕິດກັນເລີຍ. ສະນັ້ນໃນຈຸດນີ້ມີໂອກາດທີ່ລາຄາມັນຈະດັນລາຄາຂຶ້ນໄປຕໍ່ເລື້ອຍໆເນາະ, ເພາະສັງເກດເບິ່ງລາຄາປິດໃນແທ່ງທຽນນີ້ນະ ມັນບໍ່ໄດ້ຫ່າງຈາກ Moving Average ທີ່ຂ້ອຍເອົາອອກມາເລີຍ. ສະນັ້ນຈຸດນີ້ກໍເລີຍວ່າມາຕາມໄປທີ່ຝັ່ງຊື້ຕາມອິນດິເຄເຕີໄປເລີຍເນາະ, ຕາມອິນດິເຄເຕີໄປເລີຍ. ໄມ້ແລກຖືວ່າພາດເນາະ, ໄມ້ທີສອງກະຄູນເງິນໄປ. ຈັ່ງຊີ້ເນາະ. ໄມ້ແລກພາດບໍ່ຫຍັງ, ໄມ້ສອງກະຄູນເງິນໄປວິນ. ໃນເມື່ອຄູນເງິນໄປວິນແລ້ວຈະກັບມາເດີນເງິນປົກກະຕິ ກໍຄືຢູ່ທີ່ 10. ໂອເຄ ດຽວມາເບິ່ງໃນໄມ້ນີ້. ໂອເຄ ມາ ໄມ້ນີ້ມີໂອກາດຈະຫຼິ້ນສະຫຼັບເນາະ, ຕາມໄປທີ່ຝັ່ງຊື້ເລີຍ ຊື້ໄປເລີຍ. ໂອ້ ແຮງຂາຍກົດຫຼາຍແທ້ລະ. ມາ ແຕ່ກໍບໍ່ເປັນຫຍັງ ມາເບິ່ງເນາະວ່າ ສິ່ງທີ່ຕຸ້ຍຄິດ ຫຼື ຄາດຄະເນວ່າກຣາຟມັນຈະຫຼິ້ນແທ່ງທຽນສະຫຼັບນີ້ ມັນຈະຫຼິ້ນໄດ້ບໍ່? ເພາະວ່າຄືເປັນຫຍັງຈຶ່ງວ່າມາເບິ່ງເນາະ, ຕຸ້ຍມາເບິ່ງສາມແທ່ງກ່ອນໜ້ານີ້ກໍຄືຂຽວແດງ ຂຽວແດງຂຶ້ນມາໃນຈຸດນີ້ເນາະ, ຕຸ້ຍກໍເລີຍຄິດວ່າໃນບໍລິເວນນີ້ມັນອາດຈະຫຼິ້ນສະຫຼັບກໍເປັນໄດ້. ດຽວເບິ່ງ ຂຶ້ນໄປລູກ ນິ່ງໄວ້ ໂອເຄ ຈັດໄປ ສະຫຼັບງາມໆ. ຖ້າຫາກວ່າມັນຍັງຫຼິ້ນແບບນີ້ຢູ່ ໂອເຄ ກັບລົງມາແດງ. ຖ້າຫາກວ່າລົງມາແດງກໍຕາມເນາະ ຍັງຢູ່ໃນຮູບແບບນີ້ຢູ່ ຕຸ້ຍຈະຕາມໄປທີ່ສະຫຼັບຄືເກົ່າ, ຈະຕາມພຶດຕິກຳຂອງຕະຫຼາດໄປ. ສັງເກດເບິ່ງເນາະ ສະຫຼັບກັນມານີ້ຄືສອງໄມ້ອໍເດີນີ້ຕາມໄປທີ່ຝັ່ງຂາຍເລີຍ. ແທ່ງຕົວນີ້ຄອນເຟີມເນາະວ່າມັນປິດເປັນແທ່ງຂຽວແນ່ນອນລະ. ດຽວເບິ່ງເນາະ ຕະຫຼາດນີ້ສະຫຼັບກັນມານີ້ສອງອໍເດີແລ້ວເນາະ, ສອງອໍເດີລະ ປຶບ ດຽວເບິ່ງວ່າອໍເດີທີສາມນີ້ມັນຈະສະຫຼັບໄດ້ບໍ່? ສະຫຼັບໄດ້ບໍ່ເນາະ? ອັນນີ້ກໍມາເບິ່ງນຳກັນ. ໂອເຄ ເລີ່ມຈະມີແຮງຂາຍທີ່ພະຍາຍາມດັນລາຄາລົງມາຢູ່. ເອົາ ມາເບິ່ງເນາະ ເວລາຍັງເຫຼືອ ໃຫ້ມັນສາມາດດັນລາຄາລົງມາໄດ້ບໍ່? ນີ້ ກິນເຕັມ ໂອເຄ ສວຍ ຈັດໄປ ງາມໆ ເປັນໄປຕາມທີ່ຄາດຄະເນ ຫຼືວ່າວິເຄາະເປະພຸ້ນເນາະ. ໂອເຄ ມາ ດຽວໄປກັນຕໍ່ ດຽວໄປກັນຕໍ່ອີກອໍເດີໜຶ່ງ ມາເບິ່ງກັນວ່າຈະໄດ້ຕາມເປົ້າບໍ່. ໂອເຄ ແທ່ງຕົວນີ້ຖ້າເປັນແດງ ໂອເຄ ຂຶ້ນຂຽວນີ້ຈະຕາມໄປທີ່ຝັ່ງຂາຍ. ເອົາ ໂອເຄ ຂາຍເລີຍ ໄມ້ນີ້ຂຽວແນ່ນອນ. ໂອເຄ ດັກທາງມັນໄດ້ພຸ້ນເນາະ. ແຕ່ວ່າຕະຫຼາດຢາກຈະປ່ຽນແປງໃນຊ່ວງທ້າຍໜ້ອຍໜຶ່ງໃນແທ່ງຕົວນີ້ເນາະ, ແຕ່ກໍຍັງຄືເກົ່າ ຕຸ້ຍກໍຍັງໃຫ້ໄປທີ່ກຣາຟຈະສະຫຼັບ, ໂອກາດທີ່ກຣາຟມັນຈະສະຫຼັບໃນໂຊນນີ້ມີຄ່ອນຂ້າງວ່າຈະສູງ. ສະນັ້ນເນາະ ກໍຄືທີ່ຂ້ອຍບອກໄປວ່າໃນບໍລິເວນເນີ້ຍ ກຣາຟມັນມີໂອກາດທີ່ຈະຫຼິ້ນສະຫຼັບນະ, ກໍຄືຕາມທີ່ຂ້ອຍໄດ້ເອົາເວົ້າໄປໃນກ່ອນໜ້ານີ້. ໂອເຄ ຖືວ່າງາມໆ ບໍ່ມີບັນຫາ ສວຍ. ນີ້ອີກໄມ້ໜຶ່ງເນາະ ອີກໄມ້ໜຶ່ງເດີ້ ດຽວມາເບິ່ງນຳກັນ. ຖ້າແທ່ງຕົວນີ້ຂຶ້ນຂຽວປຸບ ຕາມຂາຍເດີ້ ຊ່ວງ 5 ວິນາທີ. ໃນຊ່ວງນີ້ກຣາຟມັນເລີ່ມຈະຫຼິ້ນໄຊເວ ຖ້າລົງມາແດງຈະຕາມໄປທີ່ຝັ່ງຊື້. ມາເບິ່ງກັນວ່າເຮົາຈະດັກທາງໄດ້ບໍ່? ໂອເຄ ໂອເຄ ຂາຍ ໄມ້ນີ້ຂາຍເລີຍ. ຄອນເຟີມ ເປັນທີ່ຄອນເຟີມວ່າແທ່ງຕົວນີ້ປິດເປັນຂຽວ. ດຽວມາເບິ່ງນຳກັນວ່າໄມ້ນີ້ຈະຫຼິ້ນສະຫຼັບອີກບໍ່? ເພາະທີ່ຜ່ານມານີ້ມັນກໍສະຫຼັບກັນມາຫຼາຍໄມ້ແມ່ນບໍ່? ເບິ່ງ ສີ່ອໍເດີ. ສະນັ້ນເບິ່ງອໍເດີນີ້ກໍຖືວ່າກໍມີໂອກາດຢູ່ເນາະ ມີໂອກາດຢູ່. ມາລຸ້ນນຳກັນວ່າໃນຊ່ວງນີ້ເລີ່ມລົງມາລະ ໄດ້ບໍ່? ໂອ້ ໄມ້ທີຫ້າບໍ່ໄດ້ພຸ້ນເນາະ. ໄມ້ທີຫ້າກັບສະຫຼັບບໍ່ໄດ້. ໂອເຄ ສະຫຼັບບໍ່ໄດ້ ບໍ່ເປັນຫຍັງ. ເຮົາກະຄູນເງິນໄປກັນຕໍ່ ຄູນເງິນໄປກັນຕໍ່ ກະຄືຈະໄປຢູ່ທີ່ 20 USDT ໃນຈຸດນີ້ພຸ້ນເນາະ. ຕາມປະສົບການທີ່ຂ້ອຍເທຣດມາ ອັນນີ້ຖ້າວ່າເຈີໃນກຣາຟທີ່ມັນສະຫຼັບແບບນີ້ມາ ສະຫຼັບກັນມາຫຼາຍໄມ້ແລ້ວ ຕາມສີໜຶ່ງໄມ້ ຫຼືວ່າຕາມແຮງຊື້ແຮງຂາຍມາໜຶ່ງໄມ້ນີ້ ຈະກັບໄປສະຫຼັບຄືເກົ່າ. ໂອເຄ ໄມ້ນີ້ຊື້ໄປນະ ໄມ້ນີ້ຊື້ໄປ ໄປຢູ່ທີ່ 20 USDT ກະຄືເວົ້າງ່າຍ ຄູນເງິນຂຶ້ນໄປ ໄປ 10 ພັນນະ ຈະຄູນເງິນໄປເປັນ 20. ມາ ດຽວມາເບິ່ງເນາະວ່າອໍເດີນີ້ມັນຈະເປັນໄປຕາມທີ່ຕຸ້ຍວິເຄາະ ຫຼື ຄາດການໄວ້ບໍ່? ຂຶ້ນໄປກະ ມາ ແຮງຊື້ພະຍາຍາມດັນລາຄາຂຶ້ນໄປຢູ່ ແຕ່ກະຕໍ່ສູ້ກັບແຮງຂາຍຢູ່ໃນໄລຍະນີ້. ເອົ້າ ຂຽວໄດ້ບໍ່? ບໍ່ໄດ້ເນາະ. ຖືວ່າເລີ່ມຈະປ່ຽນລະ ເລີ່ມຈະປ່ຽນລະ. ກຣາຟມາແທ່ງຄູ່ນີ້ສອງຄູ່ແລ້ວເນາະ ຕະຫຼາດຄູ່ນີ້ມາສອງຄູ່ລະນະ. ສະນັ້ນດຽວເບິ່ງ ມັນມາເກີດສອງຄູ່ໃນຈຸດນີ້ລະ. ສະນັ້ນຖ້າວ່າກຣາຟມັນມີການປ່ຽນແປງແບບເນີ້ຍ ປ່ຽນຈາກສະຫຼັບມາເປັນຄູ່ ຕາມໄປທີ່ ຕາມຄູ່ຄືເກົ່າເນາະ ຕາມໄປທີ່ຝັ່ງຊື້ນະ ອໍເດີນີ້ ຈັດໄປ. ເບິ່ງວ່າ ຄູ່ທີສາມໃນຈຸດນີ້ມັນຈະມາບໍ່? ແຕ່ວ່າໂດຍລວມ ພາບໂດຍລວມມັນກໍຍັງຫຼິ້ນຕະຫຼາດໄຊເວ ແລ້ວກໍສະຫຼັບຢູ່. ແຕ່ສຳຄັນທຸກຄົນຕ້ອງເບິ່ງພຶດຕິກຳ ເບິ່ງແທ່ງທຽນໄປນຳເນາະ ວ່າພຶດຕິກຳຂອງມັນ ມັນເຄີຍຫຼິ້ນແບບໃດ ເຮົາກໍພະຍາຍາມເທຣດໄປຕາມມັນ. ຕຸ້ຍໃຊ້ວິທີນີ້ໃນການເທຣດ ແລ້ວກໍແນະນຳທີມງານ. ມາເບິ່ງກັນ ໄມ້ນີ້ ໂອເຄ ສວຍ ຈັດໄປ. ມື້ນີ້ມີເວລາເທຣດບໍ່ຫຼາຍ ກະເອົາໜ້ອຍໜຶ່ງເອົາ. ໄດ້ມາຢູ່ທີ່ 57.46 USDT ໃນມື້ນີ້ ຖືພໍຫອມປາກຫອມຄໍໄປກ່ອນເນາະ ພໍຫອມປາກຫອມຄໍໄປກ່ອນ. ຖືວ່າໄດ້ກຳໄລຢູ່ເນາະ ເຂົ້າຕະຫຼາດສອງຮອບ ໃນຮອບແລກຊິມໆໄປ ເອົາກຳໄລ 11 USDT ກະແນ່ນອນນະຄັບ ແມ່ນວ່າການເທຣດນີ້ອາດຈະໃຫ້ຜົນຕອບແທນທີ່ສູງ ຄືດັ່ງທີ່ທຸກຄົນເຫັນເນາະ ຜົນຕອບແທນ ຫຼືວ່າກຳໄລທີ່ມັນໃຫ້ຄື 95% ແຕ່ເວລາທີ່ມັນເສຍ ມັນຈະເສຍ 100% ຂອງຈຳນວນເງິນທີ່ເຮົາເອົາໄປ ເຫັນບໍ່? ເອົາໄປ 10 ເຮົາເສຍ 10 ເລີຍ. ສະນັ້ນ ຖ້າໃຜທີ່ ໂອເຄ ຢາກຈະສຶກສາ ຢາກຈະຫາຄວາມຮູ້ເພີ່ມເຕີມທາງດ້ານຂອງການເທຣດໃນ Binary Option ກໍສາມາດຈະເຂົ້າມາສຶກສາເພີ່ມເຕີມໃນກຸ່ມ ໃນ Academy ຂອງຕຸ້ຍໄດ້. ຕຸ້ຍຈະມີການແນະນຳ ມີການແບບພື້ນຖານວ່າເຮົາຈະເທຣດແບບໃດ. ແຕ່ສຳລັບຄລິບນີ້ເນາະ ຕຸ້ຍກະຕ້ອງຂໍຢ້ຳອີກຄືເກົ່າເຊັ່ນເຄີຍ ສຳລັບການເທຣດນີ້ອາດຈະບໍ່ໄດ້ເໝາະກັບທຸກຄົນ ອາດຈະບໍ່ໄດ້ເໝາະກັບທຸກຄົນໄດ້. ສະນັ້ນເນາະ ໃຜທີ່ຮູ້ສຶກວ່າ ໂອເຄ ຢາກຈະລອງເບິ່ງ ກະລອງເບິ່ງໄດ້ ສະໝັກ ຫຼື ເປີດບັນຊີເຂົ້າໄປເທຣດບັນຊີທົດລອງເບິ່ງກ່ອນກໍໄດ້ ວ່າເຮົາມັກທາງດ້ານນີ້ ຫຼື ເຮົາເໝາະທາງດ້ານນີ້ບໍ່. ຖ້າໂອເຄ ເຮົາມັກທາງດ້ານນີ້ ເຮົາເໝາະກັບທາງດ້ານການເທຣດ Binary Option ແລ້ວ ຮູ້ສຶກວ່າຕົວເອງມີຄວາມຮູ້ ແລະ ສາມາດຈະເກັງກຳໄລຈາກຕະຫຼາດໄດ້ ເຮົາຈຶ່ງຄ່ອຍເຕີມເງິນຈິງເຂົ້າມາເທຣດ. ເພາະວ່າໃນບັນຊີ ເຮົາເປີດບັນຊີມາແລ້ວ ມັນຈະມີບັນຊີເດໂມ Demo Account ເນາະ ໃຫ້ເຮົາສາມາດຈະຝຶກເທຣດຈົນກວ່າເຮົາຈະໝັ້ນໃຈ ແລ້ວເຮົາຈຶ່ງຄ່ອຍເຕີມເງິນຈິງເຂົ້າມາເທຣດ ເຂົ້າມາເກັງກຳໄລໄດ້. ໂອເຄ ສຳລັບຄລິບນີ້ເນາະ ຕຸ້ຍກໍເຮັດຄລິບຂຶ້ນມາເພື່ອເທຣດເປັນກໍລະນີສຶກສາໃຫ້ກັບອ້າຍນ້ອງທີມງານຫຼາຍໆຄົນເນາະ ຫຼືວ່າ FC ທີ່ຕິດຕາມຕຸ້ຍທຸກຊ່ອງທາງ ໃຫ້ໄດ້ເບິ່ງເປັນກໍລະນີສຶກສາ. ໂອເຄ ສຳລັບຄລິບນີ້ ບາຍບາຍຮອນດ້າ ດຽວພົບກັນໃໝ່ໃນຄລິບຕໍ່ໄປ. ສຳລັບຄລິບນີ້ ນອນຫຼັບຝັນດີຮອນດ້າ.